ມາ ໂຕບັກໃຫຍ່ ຮອດສ່ຳນີ້ສ່ຳລູກມັນນະ ຢູ່ໂຮງໝໍ. ສະບາຍດີຕອນດຶກໆ ຕອນນີ້ນະ ເວລາ 4 ໂມງ ນອນບໍ່ຫຼັບ ເພາະວ່າໜາວນະ ຜ້າຫົ່ມກໍບໍ່ໄດ້ເອົາມາຊ້ຳ ຜິງໄຟ. ອ້າຍເພິ່ນນອນ ວັນນັ້ນນະ ໃຫ້ກູ ເພິ່ນນອນແບບທຳມະຊາດເລີຍນະ ປູເປແລ້ວກໍນອນເລີຍ ບໍ່ໄດ້ມັດ ບໍ່ໄດ້ຫຍັງ. ອື້ ນອນອື້ຄືກັນ ໂອ້ ແລ້ວກໍນອນອື້ຄືກັນ. ແຕ່ລະປູເອົາ ບໍ່ໄດ້ຜູກ. ເລີ່ມແຈ້ງແລ້ວ 5 ໂມງ. ຄັນແລ້ວ ໄກ່ປາໂຕນັ້ນ. ຄັນແລ້ວ ຄັນແລ້ວ ໄກ່ປາ. ສະບາຍດີ. ສະບາຍດີຕອນເຊົ້າ ພົບກັນຕໍ່ອີກ. ໂດຍ ຄັນຫຍັງຂຶ້ນນີ້? ຮະ? ຄັນຫຍັງຂຶ້ນ? ມັນນອນໄມ່ຄ່ອຍຫຼັບ ມັນໄມ່ໄດ້ຝັນເລີຍ ໜາວ ແມ່ນ ຝັນວ່າໜາວ ໜາວແຮງເລີຍ ກໍເລີຍລຸກມາດັງໄຟຄືນ. ໂອ້ຍ ໄກ່ປາຕິດໆນີ້ເລີຍເນາະ ນາຍພານໃຫຍ່ເພິ່ນເອົາແລ້ວ ໃຫ້ຜູ້ເພິ່ນໄປແລ້ວ ມອບໜ້າທີ່ໃຫ້ເພິ່ນ. ຖ້າລຸ້ນນຳກັນວ່າໄອ້ພູຊິມານຫຼືບໍ່. ເປັນຕາມີຟານເຮົາ ອັນນ່າ ໄກ່ປານີ້ສ່ຳນີ້ມັນຢູ່ ຍັງຢູ່ຂອນ ມັນຍັງຈະລົງຈາກຂອນບໍ່? ຍັງ ສວາຍກໍມີ ຍາມນີ້ລົງຂອນຊ້າ. ມັນແຈ້ງຄັກຂອງລົງ. ໂດຍ ໄດ້ຍິນຢູ່ສຽງນົກກະດົກເນາະ ຄືຊິແມ່ນຢູ່ລຸ່ມນີ້ມັງໄຮ່. ໜ້າຈະກາຍມາໄຮ່. ແມ່ນ ເຫັນບໍ່? ໜ້ານົກເຂົາເນາະ. ເອົາປາກຕອກເນາະ ເປັນຄືສຽງນົກເຂົາເລີຍ. ບ່າວພາງຢ້ານຫຼົງປ່ານະ ກໍເລີຍແບບບໍ່ໄດ້ໄປຕໍ່ນະ. ສຸດທ້າຍນີ້ ບ່ອນນີ້ໂລດ ກົກໝາກໄຮກໍບ່ອນນີ້ແຫຼະ. ອ້າຍຜູ້ຕໍ່ພານ ອ້າຍຜູ້ໜຶ່ງນະ ຕໍ່ໄກ່ ແອນ ໂອ້ ໄກ່ເລີ່ມເຂົ້າແລ້ວນີ້. ໃຫຍ່ແທ້ໃຫຍ່ວ່າ. ມັນມີສອງກົກບ່ອນນີ້ນະ. ຕົກອີກແລ້ວ. ຄັນບ່າວພາງຊິດັກນະ ດັກຢູ່ເທິງຄັກ ເພາະວ່າຢູ່ເທິງມັນຕ່ຳນະ. ແຕ່ກະອ້າຍເພິ່ນດັກແລ້ວ ບ່າວພາງກໍຊິໄປຕໍ່. ກໍສູງອີ່ຫຼີ. ພໍໝົດເດືອແລ້ວ ສຸກອີ່ຫຼີ ເຕັມໝົດເລີຍ. ເບິ່ງຢູ່ເທິງນະ ຄັນຮູ້ນະ ຄືນນີ້ໄດ້ແນ່ນອນ ອີເຫັນນະ. ເບິ່ງ ຫຼົ່ນ ເຕັມຕົ້ນເລີຍ. ເສຍດາຍບໍ່ໄດ້ພໍຄືນນີ້ ພໍຕອນເຊົ້າ. ເບິ່ງເອົານີ້ ເຕັມຕົ້ນ ເທິງດົກ ເທິງສຸກພ້ອມ. ບ່າວພາງລອງດັກເບິ່ງກົກໝາກເດື່ອນະ ບ່າວພາງບໍ່ຮູ້. ຄັນບ່າວພາງຮູ້ນະ ຄືນນີ້ ໂອ້ ຮຽບຮ້ອຍແລ້ວ ອີເຫັນ. ເບິ່ງ ມັນກິນແຖວນັ້ນນະ ສະເລີຍ ໝາກມັນຫຼົ່ນນະ ແລ້ວກໍດົກແຮງອີ່ຫຼີ. ບ່າວພາງຊິດັກເບິ່ງ ບາງທີກະເອົາຫ້ອງໝໍຊິເຂົ້າ ກໍມີສ່ວນຢູ່ ໄດ້ຍິນສຽງນົກກະໂດກນະ ຢູ່ເທິງສຽງນົກເປົ່າ. ໂອ້ ສຽງນົກແຊວໆຢູ່. ໄທມີແຕ່ບ່ອນມາພັງຖ່າຍແຫຼະ ກົກໝາກໄຮໃກ້ຊິເບິດແລ້ວ ບໍ່ມີບ່ອນດັກ ກໍເລີຍແບບດັກບ່ອນກົກໝາກເດື່ອເອົາ. ຖ້າຕິດຕາມອີກວ່າເອົາເຂົ້າຫຼືບໍ່ນະ ກົກໝາກເດື່ອ. ໄຂ່ປານະ ໄຂ່ປາ. ກົກໂຕນີ້ກໍເບິດແລ້ວ ບ່ອນນີ້ນະ ກົກໝາກໄຮໃຫຍ່ນະ. ເລະເບິດເລີຍ. ພໍ່ພາງກໍຊິເລາະແຖວຫ້ວຍ ທາງບົກກະອ້າຍເພິ່ນສອງຄົນແຫຼະເລາະ ໄດ້ຍິນຢູ່ເພິ່ນຍິງສອງສາມບາດ ບໍ່ຮູ້ເພິ່ນຍິງຫຍັງ. ໃບໄມ້ຫຼຸດ. ປາ ປາຂຶ້ນມາແລ້ວ. ລູກມັນນ້ອຍໆ ໂຕນີ້ໜ້າຈະໂຕແມ່. ປາກ່ອນ. ຢູ່ທາງໄດ້ຍິນສຽງລະ. ໄດ້ຍິນສຽງນະ ບ່າວພາງກໍເລີຍໄປນຳນະ. ສຽງນະແຮງອີ່ຫຼີເມື່ອກີ້ນີ້ນະ ທຸບທອບ ທຸບທອບໂລດ. ສອງໂຕ ສອງໂຕລີງ ມັນຂຶ້ນມາຮອດພີ້ແລ້ວ ງູປ່ານະ. ບ່າວພາງສົງໄສງູປ່າມັນໄປແຖວໜ້າປ່ານະ. ໂອ້ຍ ຕອນນີ້ຕື່ນເຕັ້ນແຮງ. ກະຮອກທາງຫຼັງນະ ໝູປ່ານະ ບ່າວພາງເມື່ອຍນຳເລີຍ. ຕອນບ່າວພາງເຫັນຮອຍນະ ບ່ອນໝາກໄຮນະ ບ່ອນນັ້ນ ມັນກິນໝາກໄຮ ແລ້ວກະມີຮອຍໃຫຍ່ນ້ອຍນະ. ພໍດີບ່າວພາງເລາະໄປພຸ້ນກະບໍ່ເຫັນຮອຍນະ ພໍດີບ່າວພາງລັດຂຶ້ນມາຮອດໜ້າຜາ ໄປແຖວໜ້າຜາກະຮອຍສັກເບິດເລີຍ. ໝູປ່ານີ້ຕາມບ່າວພາງສັງເກດນະ ມື້ເຊົ້ານີ້ ເພາະວ່າບ່າວພາງດັກບ່ອນກົກໝາກເດື່ອນະ ໄດ້ຍິນສຽງ ສຽງນະແຮງອີ່ຫຼີ. ແຕ່ບ່າວພາງບໍ່ໄດ້ໝັ້ນໃຈວ່າໝູປ່າ ເພາະວ່າບ່າວພາງໄດ້ຍິນສຽງລີງ ບ່າວພາງໝັ້ນໃຈລີງ 100%. ສຸດທ້າຍນະ ເຫັນຮອຍມັນຫາກິນແຖວໜ້າຜານະ ສັກເບິດ. ນ້ຳແຖວໜ້າຜາກະມັນບົກ ຕີນກະມີແຕ່ນ້ຳ. ໂອ້ ບໍ່ໄຫວແລ້ວ. ໄດ້ຍິນໄກ່ປ່າກະຮອກກະບໍ່ຢາກຍິນ ເພາະວ່າເຫັນສັດໃຫຍ່ແລ້ວ. ບ່າວພາງກະຢາກພໍ້ສັດໃຫຍ່ນະ. ບ່າວພາງຊິລອງໄປດັກເບິ່ງແຖວນັ້ນກ່ອນ ເລາະແຖວນີ້ໄປພຸ້ນ ບາງທີມີນົກຮ້ອງ ຢູ່ລຸ່ມມີນົກກະດົກຮ້ອງ ບາງທີມີກົກໝາກໄຮກະຊິແມ່ນມັນຫາກິນແຖວໝາກໄຮແຫຼະ ເພາະວ່າບ່ອນນີ້ມັນກະກິນໝາກໄຮນະ. ຕອນບ່າວພາງພໍ້ກັບອ້າຍເດືອນກະຄືກັນ ອ້າຍເດືອນເມືອແລ້ວ ໝູປ່າມາໂຕບັກໃຫຍ່ ມັນເຫັນບ່າວພາງກ່ອນແລ້ວມັນກະແລ່ນແບບນີ້. ແຕ່ອັນນີ້ບໍ່ຮູ້ເຮົາພໍ້ຫຼືບໍ່ນະ ຄັນເຮົາພໍ້ ເຮົາສະແດງວ່າເຮົາໄດ້ຍິງແນ່ນອນ ເພາະວ່າໝູປ່ານີ້ມັນມາກັບລູກນະ ມັນລ້ຽງລູກນ້ອຍ ລູກນ້ອຍໆ ບໍ່ຮອດສ່ຳນີ້ ສ່ຳລູກມັນນະ. ນີ້ ໂອ້ ເສຍດາຍ ຢາກພໍ້. ຄັນເອົານ້ອງໝາອ້າຍເດືອນມານຳກະຄືຊິມີລຸ້ນຢູ່ເດ້. ສຽງຢູ່ລຸ່ມນະ. ຖ້າຕິດຕາມອີກນະ ວ່າເຮົາພໍ້ຫຼືບໍ່ພໍ້. ຍິງແລ່ນສອງເທື່ອບໍ່ຕົກ ເພາະວ່າມັນສູງແຮງອີ່ຫຼີ. ຍິງບ່ອນນີ້ແຫຼະ ແລ່ນນະໃຫຍ່ອີ່ຫຼີ. ຕອນມັນຂຶ້ນມາ ບ່າວພາງຄິດວ່າກະຮອກນະ ບັດເບິ່ງນະ ມັນຂຶ້ນ ມັນກຳລັງຂຶ້ນນະ. ພໍດີບ່າວພາງແລ່ນ ມັນຂຶ້ນພໍດີສູງແລ້ວ ບ່າວພາງຄິດວ່າມັນຢູ່ ສຸດທ້າຍມັນບໍ່ຢູ່. ພຸ້ນ ຄວາມສູງນະ ຈົນບໍ່ເຫັນຊ້ຳ ເຫັນແຕ່ສີດຳໆນະ ບ່ອນນັ້ນແຫຼະ. ຄັນວ່າຂຶ້ນນີ້ກະຂຶ້ນໄດ້ຢູ່ ແຕ່ ໂອ້ຍ ໄປຄົນດຽວເນາະ ບໍ່ກ້າຂຶ້ນນະ. ເບິ່ງນີ້ ຕົ້ນນີ້ ພຸ້ນ ແລ່ນຢູ່ເທິງ ຂີ້ສວຍອີ່ຫຼີ. ໄປ ລຸ້ນຕໍ່ໄປອີກ ພາດແລ້ວ ແລ່ນສອງເທື່ອຍິງບໍ່ຕົກຊ້ຳ. ນົກເປົ່າຢູ່ເທິງນະ. ຜິດພາດ ຕົວແລ່ນຍັງບໍ່ພໍ ແຖມຜິດພາດໄກ່ປ່າ ຜິດພາດກະຮອກໝໍອີກ. ໂອ້ຍ ໄປ ຫາກິນມື້ນີ້ນະ ເມື່ອຍ ແບບນີ້ແຫຼະ ມື້ປະມານນະ. ມື້ວານນີ້ນະ ຫາກິນນະ ມ່ວນທີ່ສຸດ. ໄດ້ຍິນສຽງອ້າຍເພິ່ນຍິງຢູ່ເທິງນະ ພໍດີບ່າວພາງເລາະແຖວຫ້ວຍ ເລາະແຖວຫ້ວຍ ພໍດີເຫັນກະຮອກ ກະຮອກມັນແນມ ບ່າວພາງຍິງນະ ບໍ່ແຕກ. ທຳອິດວ່າຊິເອົາໂທລະສັບອີກຖ່າຍເຮັດຄືມື້ຄືນນີ້ ສຸດທ້າຍກະເຮັດຈັ່ງໃດກະເສຍດາຍນະ ກະເລີຍແບບຍິງໃໝ່ ຍິງໃໝ່ກະບໍ່ແຕກອີກ. ໂອ້ຍ ເປັນແບບນີ້ຕະຫຼອດໄປຫາກິນນະ ມື້ບໍ່ໝານ. ພໍກົກໝາກກະຫຼາຍບ່ອນຢູ່ ບ່ອນນັ້ນນະ ກົກໝາກໄຮໃຫຍ່ ບ່ອນນີ້ກະໝາກໄຮໃຫຍ່ ແຕ່ລົນນະດົກອີ່ຫຼີທາງເທິງນະ ແຕ່ກະລົນຫຼາຍຢູ່ ເພາະວ່າຝົນຕົກນະ ແລ້ວກະລົມພ້ອມ ແລ້ວກະພໍບ່ອນນີ້ອີກສາມບ່ອນແຫຼະ ແຕ່ກະບໍ່ໄດ້ຈັກໂຕນະ. ໂອ້ ເຫັນກະຮອກປະມານສອງໂຕມື້ນີ້ ຍິງບໍ່ຖືກຊ້ຳ. ເຮົາກະຊິເລາະຫ້ວຍຕໍ່. ສະບາຍດີ. ນີ້ແຫຼະ ໝານເຕັນ ພໍໄດ້ເອົາເມືອປີ້ງຢູ່ນີ້. ລະດັບບໍ່ຫ້ຽງ ຄັນໄດ້ໄປໄກແລ້ວຕ້ອງໄດ້ແລ້ວນະ ຂອງໝໍ. ໄດ້ຫຍັງນີ້? ນົກເປົາໜຶ່ງ ນົກກະດູກສາມ ຂອງໝໍໜຶ່ງ. ເອົາຊ່ຳນີ້ພໍ ຢ້ານດັບ. ເອົາຫຼາຍກໍໄດ້ຢູ່. ແຕ່ກໍໝານຢູ່ເດ້. ໝານຫຍັງ? ໝານໄກ່ປ່າ. ສອງໂຕ. ໂຕໜຶ່ງ. ໄດ້ໂຕດຽວນະ. ໂດຍ. ພໍແລ້ວ ຂ້ອຍຂຶ້ນເຂົ້າໂກນແລ້ວ. ຂ້ອຍກໍພໍ. ກໍຮອກຫ້າໂຕຂ້ອຍພໍ. ວັນນີ້ນົກກະດົກໃຫຍ່. ມາເບິ່ງຜົນງານແຕ່ມື້ຄືນນີ້ນະ. ໂອ້ຍ ບໍ່ໝານ ບໍ່ໝານ. ໃສລະ ນີ້ ບາງ ໃຜໄດ້? ອ້າຍພູ ໄດ້ບາງນ້ອຍໂຕໜຶ່ງ. ຍັງອີກເດ້. ໃຜໄດ້ນະ? ຂ້ອຍຍິງແຕ່ມື້ວານນີ້ ຫາກເກັບ ມັນດົມມື້ເດີ ແມ່ນເນົ່າແລ້ວບໍ່ຈັກນະ. ນີ້ ອັນນີ້ແຫຼະຂ້ອຍໄດ້ ຂ້ອຍຍິງວານນີ້ນະ ສອດເລີຍເດ້. ໂອ້ໂຫ ໂອ້ຍ ໄປເກັບເອົາໂຕຂ້ອຍຍິງອັນນີ້ນະ. ວ່າ ບໍ່ວ່າໝາປ່າກໍນອນນຳເຮືອນ. ນະ ເຮົາຈັບແລ້ວເຮົານະ ກົກໄມ້ເວົ້າເລີຍນະ. ບໍ່ຫຼືວ່ານັ້ນ ມາຢູ່ເນາະ. ໂອ້ຍ ບໍ່ທັນຈັດເດີ. ເປີດແລ້ວຮຽບຮ້ອຍ ແນມເຫັນຢູ່. ຫ້ອງປາເຮົາພຸ້ນ ສາມໂຕ ມັນກຳລັງຊິອອກແລ້ວ ຍິງ ປີ້ງນົກກະດົກ ສຸກຮຽບຮ້ອຍແລ້ວນີ້. ປີ້ງປາ ປີ້ງປາ ປີ້ງປາທາເກືອເນາະ. ນີ້ມາແລ້ວ ຜ່ານແລ້ວ. ປີ້ງນົກ ແກງໄກ່ປ່າ ສອງຖ້ວຍເຕັມ. ມາເດີພໍ່ແມ່ພີ່ນ້ອງ ກິນເຂົ້ານຳກັນ ແຊບໆນຳກັນ. ອ້າຍຮຽງເພິ່ນໄປຢາມມອງນະ ກັບເອື້ອຍມອນ ກິນໄດ້ຫົກຄົນນີ້ແຫຼະ. ທຳມະຊາດ ຕົກແຕ່ຂີ້ດິນບ້ານນີ້ ທຳມະຊາດເລີຍ ທຳມະຊາດ. ອຶ່ງໄອ້ເດືອນກໍສຸກຮຽບຮ້ອຍແລ້ວນີ້. ແຊບບໍ່? ແຊບ. ເອີ້ນອຶ່ງຖ້ວຍນີ້ເນາະ. ແມ່ນ. ເອົາໃສ່ຖ້ວຍ. ປາເດ້ ເຂົາບໍ່ເອີ້ນປາກົດ ປາຖ້ວຍ. ໄກ່ເດ້ ໄກ່ຖ້ວຍ. ປາປີ້ງ. ປາປີ້ງ. ເຂົາປີ້ງນີ້. ໂອ້ ປີ້ງປາ. ເອົາ ປາປີ້ງ ປີ້ງປາ. ໃນພັນອຶ່ງແຫຼະນີ້. ໄດ້ຈັບອຶ່ງ. ໄປນອນໃນເປ ມື້ຄືນນີ້ຄັນໄປນອນມື້ອື່ນ ຈັກພໍ່ຈັກບໍ່ໄປຫາລາວ. ເມົາຄັກ. ກິນເຂົ້າອີ່ມ ມາເບິ່ງຜົນງານເຮົາໄດ້ນອນສາມຄືນກັບສີ່ມື້ນະ ກໍຮອກໝໍ້ ມີໄກ່ປ່າ ບາງ ປາຕົວນີ້ ມີໄກ່ປ່າອີກນັ້ນ ໄກ່ປ່າ ປາອີກ ຕົວນີ້ນະ ກົບ ນີ້ ຄືນນີ້ນະ ບໍ່ໄດ້ກິນຊ້ຳ ໃສ່ໃນຖົງໄວ້. ນີ້ກໍປາຄືກັນ ຍັງຫຼາຍຢູ່ຂ້າງໃນນະ. ນີ້ ກະຮອກ ປາ ໂອ້ ຫຼາຍຢ່າງ ເບິ່ງ ນີ້ ອັນນີ້ກໍປາອີກ. ກິນຮອບນີ້ນະ ໄດ້ປາຫຼາຍວ່າດິ ເບິ່ງອາຫານ ເກືອບຊິເຕັມເລີຍ. ນອນອີກຄືນໜຶ່ງນະ ເຕັມເລີຍນີ້. ເຂົາຄັນໄດ້ຂາຍນີ້ຮອດລ້ານເນາະ. ວ່າ ກວ່າລ້ານ. ແມ່ນ. ອັນນີ້ເຂົາຄື 300,000 ປາຍລະ ເປັນເຂັນ ເຂັນອົມນີ້ກະບໍ່ຕາຍ ກໍຊື້ເປັນໂລ ໂລເທົ່າໃດວະ ໂລ 500,000 ໂລ 700,000. ອາຫານກະໄດ້ປະມານນີ້ແຫຼະ ແຕ່ກະອ້າຍຮຽງກັບແມ່ມອນເພິ່ນຍັງໄປຢາມໝອງ. ຄືນນີ້ນະ ນອນບໍ່ຫຼັບ ອາກາດໜາວ ໄປລັດກະບໍ່ໝານ ພໍກະຜິດພາດ. ມື້ນີ້ບໍ່ຮູ້ຊິໄດ້ກັບແທ້ຫຼືບໍ່ນະ ແຕ່ມື້ວານນີ້ວ່າຊິກັບກະບໍ່ໄດ້ກັບນະ ເພາະວ່າບໍ່ມີເຮືອ ເຮືອທີ່ເຮົາໄປນະ ມັນບໍ່ມີຈັກໃຫ້ເຂົາເຈົ້າແລ້ວ ເຂົາເຈົ້າບໍ່ໄດ້ໄປເອົາ ກະຊິນອນຕໍ່ແຫຼະ. ຈັ່ງໃດກະຕິດຕາມບ່າວພາງຄືເກົ່າເດີພໍ່ແມ່ພີ່ນ້ອງ ຝາກເປັນກຳລັງໃຈໃຫ້ບ່າວພາງຄືເກົ່າ. ເອົ້າ ພໍຄລິບໜ້າ ບາຍບາຍ.